ຄືເຫງົາຄັກແທ້ ບໍ່ຄັກປານເລີຍເນາະ. ໜ້າຈຸດບັ້ງໄຟວະນີ້ ບໍ່ ຄູບາພັນເຮັດເອງ. ໄດ້ຂ່າວວ່າຢູ່ໃຫ້ຮອຍບັ້ງໄຟແຕກວະ ແຕ່ຂ້າງຫ້າງເນາະ. ໄດ້ຂ່າວວ່າໄດ້ລາງວັນບັ້ງໄຟແຕກ ແມ່ນບໍ່? ໂດຍ ແມ່ນແລ້ວ. ສະບາຍດີເໝິດທຸກຄົນເນາະ. ມື້ນີ້ກໍມີງານບຸນບັ້ງໄຟຢູ່ບ້ານສົມນາເນາະ. ຕອນນີ້ກໍກຳລັງຈູດຂຶ້ນເນາະ. ງານກໍຖືວ່າເລີ່ມໄປແລ້ວ. ດຽວຈະພາໄປເບິ່ງພາບບັນຍາກາດເດີ. ຫົວໜ້າໂຈນບັ້ງໄຟ ຄູບາໂຍນ ໂຍນ ຫົວໜ້າໂຈນບັ້ງໄຟເດ້ ຕາກແດດຂະໜາດເລີຍ. ເຮັດເທ່ວ່າ ຫົວແກ້ວ ໂອ້ ແດດກໍບໍ່ຫວັ່ນເດ້ ແດດແຮງຂະໜາດ. ເປັນແນວໃດ ຄູບາແກ້ວ ຫົວໜ້າໂຈນບັ້ງໄຟວະນີ້? ບໍ່ ຄູບາພັນເຮັດເອງ. ໄດ້ຂ່າວວ່າຢູ່ໃຫ້ຮອຍບັ້ງໄຟແຕກວະ ແຕ່ຂ້າງຫ້າງເນາະ. ມື້ນີ້ເດ້ ແກ້ເກມບໍ່ ແກ້ແຄ້ນບໍ່? ໃຫ້ເພິ່ນໄດ້ດີແມ່ ເ ປັນແນວໃດ ຊິແຕກຂ້າງຫ້າງອີກບໍ່? ບໍ່ແຕກເນາະ ຕິດຕາມເບິ່ງເດີ. ເປັນແນວໃດ ຄືເຫງົາຄັກແທ້ ບັ້ງໄຟບໍ່ໄດ້ບໍ່? ບັ້ງໄຟ ບໍ່ຄັກປານເລີຍເນາະ ກໍເລີຍວ່າມາເຫງົາ ເຫງົາຂະໜາດເລີຍ. ເປັນແນວໃດອາຈານແກ້ວ ຂັດບັ້ງໄຟຕາກແດດ ໄດ້ຂ່າວວ່າໄດ້ລາງວັນບັ້ງໄຟແຕກ ແມ່ນບໍ່? ໂດຍ ແມ່ນແລ້ວ. ມາແຮງ ບໍ່ໄປຕາກແດດເອງ.